ສຳບາຍດີເດີທຸກຄົນ ສະບາຍດີຍາມແລງໆ ມື້ນີ້ເນາະ. ທຸກຄົນກິນເຂົ້າກິນນ້ຳແລ້ວບໍ່? ມື້ນີ້ມາຖ່າຍບັນຍາກາດງາມໆ ໃຫ້ພີ່ນ້ອງໄດ້ເບິ່ງເນາະ. ອາກາດຢູ່ເມືອງເມກາເປັນຈັ່ງຊີ້ເດີພີ່ນ້ອງເດີ. ບາງມື້ກໍຮ້ອນໆ ບາງມື້ກໍໜາວ ແຕ່ວ່າມື້ນີ້ອາກາດກໍດີໆ ຈຶ່ງມາຖ່າຍໃຫ້ພີ່ໃຫ້ນ້ອງໄດ້ເບິ່ງ. ອາກາດງາມພີ່ນ້ອງເອີຍ ຈັ່ງຊີ້ແຫຼະ. ຜູ້ໃດມີເວລາວ່າງກໍຫາເຮັດກິດຈະກຳນີ້ນັ້ນ ເຮັດຮົ້ວເຮັດສວນ ປູກຜັກປູກຫຍ້າກິນ. ມາຢູ່ບ້ານເຂົາກໍຈັ່ງຊີ້ເດ້ພີ່ນ້ອງ ບໍ່ແມ່ນວ່າ ໂອ້ ມີຄວາມສຸກຕະຫຼອດເນາະ. ບາງຄົນກໍທຸກ ບາງຄົນກໍສຸກ ຄືຢູ່ບ້ານເຮົານີ້ແຫຼະ. ແຕ່ທຸກຄົນຕ້ອງເລືອກໃຊ້ຊີວິດຂອງຕົວເອງພີ່ນ້ອງ ວ່າຊິເຮັດຈັ່ງໃດ. ຢາກໃຫ້ເຮົາມີຄວາມສຸກ ຖ້າເຮົາມີເວລາວ່າງ ເຮົາກະໄປເຮັດກິດຈະກຳນີ້ນັ້ນເນາະ. ຖ້າເຮົາບໍ່ມີເວລາ ເຮົາກະໄດ້ແລ່ນນຳການນຳງານພີ່ນ້ອງເອີຍ. ນີ້ແຫຼະຊີວິດທຸກມື້ທຸກວັນ. ຄົນອາເມລິກາກໍຄືກັນພີ່ນ້ອງ ໂມງກໍຕ້ອງເປັນໂມງ ເວລາກໍຕ້ອງເປັນເວລາ. ເຮົາຕ້ອງແລ່ນນຳໜ້າທີ່ການງານພີ່ນ້ອງເອີຍ. ຖ້າມື້ໃດອັນນັ້ນບໍ່ວ່າງ ເຮົາກໍຕ້ອງໄດ້ຢຸດເຮັດນີ້ເຮັດນັ້ນ. ໂອ້ຍ ກິດຈະກຳຫຼາຍຢ່າງເນາະ. ຄົນເຂົາຄືກັນເດ້ພີ່ນ້ອງ ຄົນເຂົາກໍຄືເຮົານີ້ລະ. ແຕ່ວ່າຄົນຢູ່ເມືອງນີ້ສ່ວນຫຼາຍນະ ຈະບໍ່ໄດ້ໄປຫາກັນພີ່ນ້ອງ ຢູ່ເຮືອນໃຜເຮືອນມັນ. ຖ້າມື້ໃດມີເວລາກໍຢູ່ກັບຄອບຄົວ ຄອບຄົວໃຜກໍຕ້ອງມາຫາກັນເປັນວັນເສົາອາທິດຫັ້ນນະ. ແຕ່ຄືຂ້ານ້ອຍກໍຄືກັນເນາະ ບໍ່ຄ່ອຍມີເວລາວ່າງຫຼາຍພີ່ນ້ອງ ມີແຕ່ວຽກ ບໍ່ຫາກໍບໍ່ໄດ້ກິນເດີພີ່ນ້ອງເອີຍ. ຢູ່ບ້ານເພິ່ນເມືອງເພິ່ນເປັນຈັ່ງຊີ້ລະ. ທຸກຄົນກໍຄືກັນພີ່ນ້ອງ. ໂອ້ຍ ສວນດອກໄມ້ກໍງາມໆ ເດ້ນີ້ ມາຖ່າຍດອກໄມ້ຢູ່ຫຼັງບ້ານນີ້ແຫຼະພີ່ນ້ອງເອີຍ. ນີ້ດອກໄມ້ເຂົາງາມແທ້ງາມວ່າ ສວນດອກໄມ້. ນີ້ ອັນນີ້ກໍໜໍ່ໄມ້ ອັນນັ້ນ ຄົນຂ້າງບ້ານພີ່ນ້ອງເອີຍ. ດອກໄມ້ເຂົາຈະປູກໄວ້ແຖວຫຼັງບ້ານນີ້ແຫຼະ ໃຫ້ມັນງາມໆ. ທຸກຄົນສະບາຍດີຢູ່ບໍ່? ຂໍໃຫ້ຜູ້ໃດເຂົ້າມາຊົມຄລິບ ແລ້ວກໍໃຫ້ມີຄວາມສຸກຄວາມຈະເລີນເດີພີ່ນ້ອງເດີ ກັບສິ່ງແວດລ້ອມຫຼາຍຢ່າງເນາະ. ທຸກຄົນກະມີໜ້າທີ່ຂອງໃຜຂອງມັນ ແຕ່ຢ່າລືມເດີພີ່ນ້ອງເດີ ຢ່າລືມເຮັດໃນໜ້າທີ່ຂອງຕົວເອງ. ຖ້າຕົວໃດເຮົາມີຄວາມສຸກ ເຮົາກໍເຮັດພີ່ນ້ອງເອີຍ ເຮັດໃຫ້ຕົວເອງ. ເຮົາບໍ່ຮູ້ເດ້ ອະນາຄົດຊິເປັນຈັ່ງໃດ. ທຳໜ້າທີ່ຕົວເອງໃຫ້ດີທີ່ສຸດພີ່ນ້ອງເອີຍ. ໂອ້ຍ ດອກໄມ້ອີ່ຫຍັງມາງາມກະດັກກະດໍ້ນີ້. ຍາມອັນນັ້ນຝົນຫັ້ນນະ ມັນກໍຂຶ້ນພີ່ນ້ອງ ແຕ່ວ່າຍາມໜາວນີ້ກໍຕາຍເບິດ ສວນດອກໄມ້ອີ່ຫຍັງກໍບໍ່ມີຫຍັງແລ້ວ ຄັນຍາມສະໂນມານະ. ຜູ້ໃດເຂົ້າມາຊົມຄລິບກໍຢ່າລືມກົດໄລກົດແຊໃຫ້ແດ່ເດີພີ່ນ້ອງເອີຍ ເພື່ອເປັນກຳລັງໃຈໃຫ້ໄດ້ເຮັດຄລິບຕໍ່ໄປອີກ. ຂໍໃຫ້ທຸກຄົນມີແຕ່ຄວາມສຸກເດີພີ່ນ້ອງເດີ. ບາຍບາຍ.